ດອກຂອນແຄນພີ່ນ້ອງເອີຍເນາະ ນີ້ ນ້ອງເຄີຍກິນບໍ່? ນ້ອງກໍບໍ່ເຄີຍກິນ ເນາະ ຄືຊິບໍ່ເປັນຕາກິນເນາະ ແຕ່ວ່າຄົນນິຍົມຂະໜາດນ້ອງເອີຍ ນິຍົມວ່າມາເຮັດອາຫານກິນວ່າຊັ້ນ ເພິ່ນວ່າກິນແຊບຄືກັບຜັກຫວານນີ້ວ່າຊັ້ນວ່າເນາະ ລອງເບິ່ງຕົວຈິງ ມື້ແລງໃຫ້ທາງສາວນົກຄົວສູ່ກິນ ລອງເບິ່ງແລ້ວກໍເບິ່ງແຊບກໍໄປໂລະເອົາເອງ ຄັນແຊບແລ້ວໄປໂລະເອົາຕື່ມແມ່ນບໍ່? ໂຕນີ້ນີ້ບໍ່ເຂົ້າເນີ ເລື່ອຍນະ ໂຕນີ້ບໍ່ເຂົ້າເນີ ກໍເຂົ້າກັນ ເຂົ້າກັນນະ ນີ້ພີ່ນ້ອງ ຕອກໄມ້ຍຶດເລີຍເນາະ ຍຶດແລ້ວເຮົາຊິຫາມໄປເລີຍພີ່ນ້ອງເອີຍ ເພາະວ່າເພິ່ນຊິມາປັບດິນພີ້ ເຮົາມາຮອດພີ້ພີ່ນ້ອງເອີຍເນາະ ຮອດພີ້ ເພາະວ່າໂຍທາມາກວດທີ່ຈະສ້າງເຮືອນມັນບໍ່ເໝາະສົມພີ່ນ້ອງ ເພິ່ນຈະໃຫ້ມັນກວ້າງໄດ້ມາດຕະຖານກ່ອນ ໂຕເທິງພີ້ເດ້ ຕອນເຊົ້າຖືວ່າອາດຈະຊ່ອຍແລ້ວ ນ້ອງເປັນຜູ້ຕອກໂຕນີ້ ໂອ້ ມື້ເຊົ້ານີ້ອ້າຍຄູນຕັດໝົດເລີຍ ແມ່ນ ເນາະ ນ້ອງເປັນຜູ້ຕອກອັນນີ້ ແມ່ນ ໂອ້ ເກັ່ງເນາະອ້າຍຄູນເນາະ ເນາະ ໂຕນີ້ມາຕັດນະ ນີ້ຕັດ ໂອ້ ເກັ່ງໆ ສຸດຍອດ ຂອບໃຈ ຂອບໃຈ ນີ້ແບ່ງວຽກກັນພີ່ນ້ອງເອີຍ ອ້າຍຄູນນີ້ຮຽບຮ້ອຍເລີຍ ໂອ້ ເກັ່ງຂະໜາດບໍ່ ຍອມຮັບ ຍອມຮັບເລີຍ ນີ້ໄດ້ຊ່ວຍກັນຄົນລະໄມ້ຄົນລະມືເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີພີ່ນ້ອງ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ ຄລິບນີ້ກໍເປັນອີກຄລິບໜຶ່ງທີ່ບ່າວບຸນນຳຈະມາອັບເດດໃນການສ້າງຫ້ອງນ້ຳເນາະພີ່ນ້ອງເນາະ ເປັນການທີ່ວ່າໄປຫາກິນເນາະ ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍ ໃນການທີ່ວ່າໄປຫາກິນນຳລູກໆ ໂອ້ ນີ້ອັນນັ້ນນະ ໝາກໂມປ່ານະເນາະ ນີ້ ນີ້ ໂອ້ຍ ບໍ່ເອົາດອກ ນີ້ ໂດຍ ລະເດາະ ລະເດາະເນາະ ໝາກປີເພິ່ນວ່າ ອັນນີ້ກໍກຳລັງອ່ອນນີ້ພີ່ນ້ອງ ເຮົາກໍໄດ້ຫຼາຍເຕີບແລ້ວເນາະ ຈະເປັນການກັບແລ້ວແຫຼະພີ່ນ້ອງ ໂອ້ ອັນນັ້ນຍອດບຸນເອົາໄວ້ຫັ້ນເນາະ ໄວ້ອະນຸລັກໄວ້ພີ່ນ້ອງເອີຍ ຄືກັບປ່າເລິກເລີຍ. ໝາກປີຊ້ຳ ໝາກປີອັນນີ້ ຄ່ອຍເດີລູກເດີ ເປັນນ້ຳກ່ອນ. ໝາກປີນີ້ແບບປີໝາກກ້ວຍແຂກ ໄດ້ບໍ່? ລອງໄປຝັ່ງນັ້ນເດີ ໄປຫາກິນເນາະ ແລ້ວກໍຊິໄປເບິ່ງຫ້ອງນ້ຳເນາະ ເພາະຢູ່ໃກ້ໆນີ້ແຫຼະ ຫ້ອງນ້ຳຂອງພີ່ນ້ອງເຂົາຕົງເລື່ອງເຮົາພີ່ນ້ອງເອີຍເນາະ ໂອ້ ອັນນີ້ນ້ຳເດ້ນີ້ ພາກັນຫາກິນ ໂອ້ຍ ກໍພາກັນສະຫຼາດແຕ່ວ່າຍົກຂຶ້ນຊິນີ້ກໍສະບາຍ ສະບາຍ ຢ້ານມັນຈັບ ຢ້ານມັນບໍ່ຮັກ ໄດ້ແລ້ວບໍ່? ໄປເບິ່ງອັນນັ້ນກໍໄດ້ ດອກຂອນແຄນເນາະພີ່ນ້ອງເນາະ ພາໄປກັນໄດ້ຕິເນາະ ຂ້າມໄດ້ບໍ່ລູກ? ຊ່ຳນີ້ນີ້ຂ້າມໄດ້ແມ່ນບໍ່? ບໍ່ຢ້ານເນາະ ຄ່ອຍເດີ ໄປຫາກິນມາພີ່ນ້ອງເອີຍ ໂອ້ ມັກສົດແບບນີ້ນະ. ພໍ່ ອັນນີ້ໝາກຫຍັງ? ໂຕໃດ? ນີ້ ເບິ່ງ ເບິ່ງໜ້ອຍ ໄປເບິ່ງ ໂຕໃດ? ນີ້ນະ ອໍ ບໍ່ແມ່ນ ບໍ່ ເຈົ້າອີ່ພໍ່ບໍ່ຮູ້ຊື່ດອກໂຕນີ້ ໄປ ຄ່ອຍເດີ ໂອ້ ມີເງິນເດ້ນີ້ ມີເງິນຂີ້ສະຄອນເນາະ ແໝ່ ຄຳອັນນີ້ງ່າຍບໍ່ງ່າຍນະ ນະເອີຍ ບໍ່ຄຳມາແບບພະນັນນີ້ ນີ້ອອກຮອດເສັ້ນທາງແລ້ວພີ່ນ້ອງ ໂອ້ ເຕົານ້ອຍ ໄປຢູ່ ເອີຍ ມາສາວລີ ສາວນົກ ອອກມາ ຮອດເຮືອນແລ້ວ ໂອ້ ບໍ່ໄປ ບໍ່ໄດ້ໄປໂລະປ່າລະ. ໄປເຮືອນມານີ້ ແມ່ນົກພາຄົວກິນເດີ ໄປ. ທາງແລ້ວເນາະ ທາງແລ້ວ ພາລູກຄົວກິນແລງເດີ ພາກັນຄົວໃສ່ໄຂ່ນີ້. ອອກນີ້ພີ່ນ້ອງເອີຍ ໂອ້ ແມ່ນແຕ່ເຄືອເຂົ້າຫໍ່ພີ່ນ້ອງເອີຍ ຫຼາຍໆ ພີ່ນ້ອງເອີຍເນາະ. ເກັບໜ້ອຍໜຶ່ງກໍນ້ຳ ອັນນີ້ເປັນທາງເດີມເດ້ພີ່ນ້ອງ ອັນນີ້ເປັນທໍ່ລະບາຍນ້ຳເນາະ ນີ້ເປັນທາງເດີມແຕ່ເກົ່າແຕ່ກ່ອນເດ້ພີ່ນ້ອງເອີຍ. ຍັງຂ້າມບໍ່ໄດ້ ໄມ້ຖອດເສື້ອ. ລົດເດີລູກເດີ ອອກມານີ້ແລ້ວ. ໂອ້ ພີ່ນ້ອງເອີຍເນາະ ມື້ນີ້ຄາດກະວ່າຊິຕັ້ງເສົາເນາະ ພີ່ນ້ອງເນາະ. ນີ້ຫ້ອງນ້ຳຂອງເຮົາ ພີ່ນ້ອງເອີຍ ຄົບທຸກຢ່າງແລ້ວເນາະ. ເບິ່ງຝັ່ງນ້ຳມັນຍັງຂຶ້ນບໍ່ ຜູ້ໃດມາ? ເຂົາຂີ່ລົດໄຖມາກີ້ບໍ່? ນ້ຳຂຶ້ນຢູ່ບໍ່? ຂຶ້ນຢູ່ ໄດ້ຍິນສຽງຢູ່ ພີ່ນ້ອງເອີຍເນາະ. ໂອ້ ຕີພັງກັນ ລົມ ໂອ້ ໂລໝົດສັບຕິ. ດີແຕ່ບໍ່ເກັບໝົດເທົ່າເນາະ. ໂອ້ ບຸປ່າຂາຍໝົດພີ່ນ້ອງເອີຍ. ເຂົາລະນຸ່ງເສື້ອ ເຕັມມານຸ່ງເສື້ອ ອັນນັ້ນບໍ່? ໂອ້ ຕີພັງດີນັກເດ້ເນາະ. ໂອ້ ຕີພັງມຸງເບືອກບໍ່ຊື່ເລີຍ ພີ່ນ້ອງເອີຍເນາະ. ຄາດກະວ່າຊິໃຫ້ໄດ້ຕັ້ງເສົາມື້ນີ້. ເດັກນ້ອຍເອົາໄປຫຼິ້ນ ເອົາມາມື້ເຊົ້ານີ້ມີແຕ່ປູກກັບຄົນຕີຄື ແມ່ນຫຍັງຫວາ? ອັນເຫຼັກສາກນະ. ເຫຼັກສາກເຮົາອັນ ເອົາມາໄວ້ນີ້ແມ່ນບໍ່? ແມ່ນ ເອົາມາໄວ້ມື້ວານນີ້ ເອົາໄວ້ ໂອ້ ບໍ່ ໄວ້ນຳຄຸ ໄວ້ນຳຄຸ ເຫັນແຕ່ສຽງອັນນີ້ຢູ່ ລົງໄປຖາມເຂົາເຈົ້າກ່ອນເດີ ມັກຫຼິ້ນກໍ ກໍລະເຄື່ອງກໍລະມັກເອົາມາຫຼິ້ນດີຂະໜາດ. ເຫຼັກຄືແບບມັນຫັກນີ້ນະ ແລ້ວເປັນຫາກພື້ນ. ລູກ ອັນບໍ່ເຫັນອັນນັ້ນເນີ ບໍ່ເຫັນອັນນັ້ນເນີ ອັນໄມ້ນຳທ່ຽງຂອງອັນຈຸນາຍຊ່າງ ບໍ່ມີເຫັນເນີ ບໍ່ມີເຮົາເອົາໄປເຮົານາງຊ່າງເນີ. ລູກ ອັນເຫຼັກມັນເຮັດມາດີນະ ໂຕເຂົາແທກ ເຂົາແທກ ເຂົາຊິປຸກຫ້ອງນ້ຳເຮົານະ ຜູ້ໃດເອົາໄປ ໂດຍ. ຮະ ສັງກະສີ ສັງກະສີ ເຮົາບໍ່ມີໂອ ແຜ່ນໜຶ່ງຢູ່ຫັ້ນ ເຮົາໄປເຮັດຫຍັງວະ? ແຜ່ນໜຶ່ງຢູ່ຫັ້ນ ລອງດູ ຄືມີແຜ່ນໜຶ່ງກໍຢູ່ຫັ້ນນະ. ໂອ້ ເພິ່ນເພາະ ເພິ່ນຈະໄປເຮັດນຳທ່ຽງ ຢັບ ອັນເຄື່ອງນາຍຊ່າງເອົາມາໄວ້ເຮັດເຮືອນເຮັດຫຍັງ ບໍ່ຕ້ອງເອົາໄປໃສເດີ ບໍ່ຕ້ອງເອົາໄປໃສບາດນີ້ ເພາະວ່າເພິ່ນປຸກຫ້ອງນ້ຳ. ໄປລັກຈົກກິນຂອງເຂົາເຮັດຫຍັງ? ໃສ່ລັກ ຢາກເຂົ້າເຈົ້າໄປໂລດຕົວເອງຫັ້ນ. ຢາກກິນເຂົ້າເຈົ້າໄປໂລດຕົວເອງ. ຢ່າລູກ ກິນເຂົ້ານະ ພາກັນນັ່ງລູກ ເຮັດຈັ່ງນີ້ເຂົາວ່າບໍ່ດີ. ໄປ ນັ່ງ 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 ນັ່ງລົງດີໆ ນັ່ງ ນັ່ງ ອັນນັ້ນຄືກັນ ໄປ ນັ່ງລົງ. ຄັນນີ້ໃກ້ແລ້ວລູກກໍເອົາມາອັນນີ້ ເອີ ແນ່ ອັນນີ້ ແນ່ ເອົາລູກ ກິນ ຢາກກິນເຂົ້າກິນອັນນີ້ ອັນນີ້ ໂອ້ ນັ່ງກິນດີໆ ມາລູກ ເຂົ້າມາ. ກິນປະແລ້ວ. ເອີ ເອົາໄປໂລດ. ນັ້ນລູກບໍ່ກິນເນາະ ນະ. ນ້ອງຕັດນັ້ນແລ້ວລະເນາະ. ຍັງ ເພາະວ່າຈະໄປຕັດອັນຕີນເສົາພີ່ນ້ອງ ເພາະຈະໄດ້ຍົກ ເພາະມື້ອື່ນກະລົດຊິມາປັບດິນເນາະ. ໂອ້ ໃສ່ກິນໝ້ຽງເນີ. ກິນໝ້ຽງ. ໂອ້ ມື້ເຊົ້າໄດ້ຍິນວ່າຊ່ວຍອັນນ້ອງເຂີຍອັນນັ້ນເນີ ຊ່ວຍນ້ອງເຂີຍຕັດຫັ້ນ ຕັດຕື່ມເນາະ ບັດນີ້ເນາະ ໃຫ້ມັນແລ້ວເນາະ. ຍັງຕື່ມຈັກເສົາ? ຍັງຕື່ມຈັກເສົາ? ບໍ່ທັນໄດ້ຕັດນະ. ອັນຍັງມັນເທິງຫັ້ນສອງເສົາ. ຍັງສອງ. ໂອ້ ໝົດຊິແລ້ວແລ້ວພີ່ນ້ອງເອີຍ. ນ້ອງເຂີຍ ເລື່ອຍຢູ່ໃສ? ໄປ ໄປຕັດເລີຍກໍແລ້ວໄປ ຕັດໃຫ້ມັນແລ້ວຊະ. ອັນປະນີ້ເດີ ບັດອັນຫາແມ່ນົກຄົວສູ່ກິນນະ ອ້າຍກໍບໍ່ເຄີຍກິນຈັກເທື່ອ. ດອກຂອນແກນພີ່ນ້ອງເອີຍເນາະ ນີ້. ນ້ອງເຄີຍກິນບໍ່? ນ້ອງກໍບໍ່ເຄີຍ ເນາະ ຄືຊິບໍ່ເປັນຕາກິນເນາະ ແຕ່ວ່າຄົນນິຍົມຂະໜາດເນາະເອີຍ. ນິຍົມເອົາມາເຮັດອາຫານກິນວ່າຊັ້ນ ເພິ່ນວ່າກິນແຊບຄືກັບຜັກຫວານນີ້ວ່າຊັ້ນວ່າເນາະ. ລອງເບິ່ງຕົວຈິງ ມື້ແລງໃຫ້ທາງສາວນົກຄົວສູ່ກິນ. ລອງເບິ່ງແລ້ວກໍເບິ່ງແຊບກໍໄປໂລະເອົາເອງ. ເອີ ຄັນແຊບແລ້ວໄປໂລະເອົາຕື່ມແມ່ນບໍ່? ເອີ ຊິເບິ່ງ ເບິ່ງບໍ່ແຊບກໍເບິ່ງເທື່ອເຂົາບໍ່ເອົາ. ນ້ອງຊິເອົາມາເຮັດຫຍັງອັນນັ້ນນະ? ເລື່ອຍ. ບໍ່ ເຂົ້າຢູ່ ເຂົ້າຢູ່ ຕົວນັ້ນເອົາໄວ້ກ່ອນ ເອົາອອກມາ. ໄປ ບັດນີ້ ໂອ້ ຕອກຈັບໝົດແລ້ວພີ່ນ້ອງເນາະ. ຕອກຈັບໝົດແລ້ວ. ທາງເທິງແລ້ວໝົດແລ້ວແມ່ນບໍ່ເນາະ? ຍັງຕົວນັ້ນ ຕົວນັ້ນ ຕົວນີ້. ເອີ ຍັງນັ້ນນະ ໂຕນີ້ນີ້ບໍ່ເຂົ້າເນີ ເລື່ອຍນະ. ໂຕນີ້ບໍ່ເຂົ້າເນີ. ກໍເຂົ້າກັນ ເຂົ້າກັນນະ. ເອີ ນີ້ພີ່ນ້ອງ ຕອກໄມ້ຍຶດເລີຍເນາະ ຍຶດແລ້ວເຮົາຊິຫາມໄປເລີຍພີ່ນ້ອງເອີຍ ເພາະວ່າເພິ່ນຊິມາປັບດິນພີ້ ເຮົາມາຮອດພີ້ພີ່ນ້ອງເອີຍເນາະ ຮອດພີ້ ເພາະວ່າໂຍທາມາກວດທີ່ຈະສ້າງເຮືອນມັນບໍ່ເໝາະສົມພີ່ນ້ອງ ເພິ່ນຈະໃຫ້ມັນກວ້າງໄດ້ມາດຕະຖານກ່ອນ. ໂຕເທິງພີ້ເດ້ ເອີ ໂຕພີ້ກົ້ນລະເນີ ສຸດລະເນີເນາະ ນີ້ນະ ສຸດລະ. ໂອ້ ນ້ອງຂຸດແຕ່ລະກ້ອນ ເອົາແຕ່ລະເປັນຫຼັກຫັ້ນອ້າຍ. ເອີ ອັນນີ້ເປັນຫຼັກແມ່ນບໍ່? ແມ່ນ ສັ້ນກວ່າໝູ່ແຕ່ລະນະ. ເອີ ສັ້ນກວ່າໝູ່ເນາະ. ໂດຍ ເອີ ສົມມຸດເຮົາລອງຍົກຊິແຜ່ບໍ່ນີ້ ເປົາ ໜັກເດ້ເນາະ. ໜັກໂອ ຕ້ອງຫຼາຍຄົນເດ້ພີ່ນ້ອງເນາະ. ໄດ້ຕອກໄມ້ຍຶດໝົດລະ ເພາະວ່າເຮົາຊິໄດ້ຫາມໄປໄວ້ຢູ່ທາງລຸ່ມພຸ້ນພີ່ນ້ອງ. ຖ້າໄດ້ຊ່າງມາຫຼາຍຄົນກ່ອນ ມາຫາມກັນເທື່ອລະໜ້ອຍເນາະ. ໃຫ້ອ້າຍເອົາເລື່ອຍນີ້ຕັດ ແລ້ວນ້ອງກໍເອົາຕົວນີ້ຕັດ. ຕັດຜູ້ລະເສົາ ທາງນີ້ເຮົາຕັດແລ້ວພີ່ນ້ອງເອີຍ. ມາ ສົມມຸດວ່າລອງຍົກເບິ່ງ ຕັດແລ້ວ. ເອີ ກໍນັ້ນຢູ່ເນາະ ໄດ້ຢູ່ ແຕ່ຕ້ອງໃຊ້ຈຳນວນຄົນຫຼາຍ. ຊິໄດ້ບໍ່ເນາະ? ຊິໄດ້ຢູ່ຫວາ? ອ້າຍຄູນຕັດຕົວໃດ? ອ້າຍຄູນຕັດຕົວນັ້ນເດີ ຍັງຕົວນັ້ນເນາະ. ເອີ ສະແດງວ່າຍັງສອງອັນນະເນາະ ຍັງຕົວນັ້ນກັບຕົວນີ້ເນາະ. ອັນນີ້ແມ່ນຕັດຂາດແລ້ວ ນີ້ຂາດແລ້ວ ເອີ ນີ້ຂາດແລ້ວ ຍັງສອງເສົາ. ເອົາ ເມົາຜູ້ລະເສົາບັດນີ້ ຜູ້ໃດຊິຊະນະບັດນີ້ເນາະ ໃຜຊິຊະນະພີ່ນ້ອງເອີຍ. ໄມ້ວ່າອ້າຍບຸນ ແກ່ນໄມ້ ໄມ້ແກ່ນໄມ້ວ່າ ແກ່ນ ໂອ້ ຈັກມັນໄມ້ເຜົາຕິເຂົາວ່ານະ. ອ້າຍຄູນກໍຈັດການຢູ່ລຸ່ມພຸ້ນ. ຄ່ອຍເຮັດຄ່ອຍໄປ. ໂອ້ ມື້ເຊົ້ານີ້ພາກັນກົ້ນເລີຍນີ້ນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໃສ່ 12 ຄົນພີ່ນ້ອງ ຈຶ່ງຈະແຜ່ນີ້. ອັນນີ້ເປັນການທີ່ວ່າຊ່ວຍເຫຼືອຂອງຍ່າແມ່ເຈວອນເນາະພີ່ນ້ອງເນາະ. ສະນັ້ນເຮົາຈະໄດ້ຍົກໄປໄວ້ຢູ່ລຸ່ມເພື່ອເຮັດລົກໄກ່ຢູ່ລຸ່ມພີ່ນ້ອງເອີຍເນາະ. ໄປເບິ່ງບ່າວຄູນພຸ້ນ. ໂອ້ ໄມ້ນີ້ໄມ້ແຂງແຂງພີ່ນ້ອງເອີຍ. ລາວກໍຄ່ອຍເຮັດໄປ. ໂອ້ ຄ່ອຍເກາະເນາະ ກໍເຂົ້າຢູ່ເນາະ. ເຂົ້າ. ເຫຼືອຕົວນີ້ເຂົ້ານີ້ໜຶ່ງ. ເຫຼືອຕົວນີ້ເຂົ້ານີ້ສຸດຕົວນັ້ນ. ອ້າຍຄູນນີ້ມັກຂະໜາດເລື່ອງຕັດໄມ້ພີ່ນ້ອງ. ໂອ້ ພະຍາຍາມຂະໜາດເລີຍພີ່ນ້ອງເອີຍ. ໂອ້ ໃຈທຸ່ນທ່ຽງຂະໜາດພີ່ນ້ອງ ບ່າວຄູນເນາະ. ເອົາພີ້ແລ້ວ ປາໂທ້ ໄວຂະໜາດເລີຍເນາະ. ຄ່ອຍເກາະຄ່ອຍດຶງໄດ໋ອ້າຍຄູນ. ອຸ້ຍ ພໍ່ເຖົ້າຈັນເບິ່ງຫຍັງ ເຂົາເຮັດຫຍັງຫວາ ພໍ່ເຖົ້າຈັນພີ່ນ້ອງ. ເອົາຈາກຫ້ອງນ້ຳມາພີ່ນ້ອງ. ໂອ້ ໃຈທຸ່ນທ່ຽງດີຂະໜາດ. ເອົາຕັດຂາດບາດດຽວເລີຍແມ່ນບໍ່? ຕັດຕື່ມກ່ອນນະອ້າຍ. ຕັດແລ້ວກໍຕັດມັນ. ເຄີຍເຮົາພີ້ບາດນີ້. ນີ້ ບໍ່ເຂົ້າດີເນາະ ຕົວນີ້ເນາະ. ໃສ່ 12 ຄົນ ຫ້າມອອກພີ່ນ້ອງເອີຍເນາະ. ເຮົາຊິຫ້າມລົງຈຸດນີ້ພີ່ນ້ອງເອີຍເນາະ. ເອົາ ແລ້ວແທ້ໆ ບາດນີ້. ໂອ້ ໃຈທຸນທ່ຽງຂະໜາດພີ່ນ້ອງເອີຍ. ເສຍດາຍເຄີຍ. ອັນນີ້ເຄີຍໄດ້ຕອກໄມ້ຍຶດໝົດພີ່ນ້ອງເອີຍເນາະ. ແຄ່ໄດ້ມີຜູ້ຊ່ວຍງານພີ່ນ້ອງເອີຍ. ເຄີຍ ເຄີຍ ເນາະ ເນາະ ມາແບກນີ້ຂຶ້ນດູ ຂຶ້ນນີ້ລະ ອັນນີ້ຕັນຂາດເລີຍເນາະ. ເອົາ ໂອ້ ໂອ້ ເອົາ ຂາດແລ້ວແມ່ນບໍ່? ຂາດແລ້ວ. ເບິ່ງແບກກ່ອນ. ໂອ້ ໂອ້ ແພ້ຢູ່ເນາະ ຕ້ອງໃສ່ຫຼາຍຄົນເນາະ. ທາງນັ້ນຂາດລະ. ໂອ້ ອຸ້ຍ ນ້ອຍ ທາງນີ້ຂາດລະ. ຍັງຕົວນີ້ບາດນີ້. ຕອນເຊົ້າຖືວ່າອາດຈະຊ່ອຍແລ້ວ ນ້ອງຜູ້ຕອກຕົວນີ້. ໂອ້ ມື້ເຊົ້ານີ້ອ້າຍຄູນຕັດໝົດເລີຍ. ແມ່ນ. ເນາະ ເນາະ ເປັນຜູ້ຕອກອັນນີ້. ແມ່ນ. ໂອ້ ເກັ່ງເນາະອ້າຍຄູນເນາະ. ເນາະ ຕົວນີ້ມາຕັດນະ. ນີ້ຕັດ. ໂອ້ ເກັ່ງໆ ສຸດຍອດ. ຂອບໃຈ ຂອບໃຈ. ນີ້ແບ່ງວຽກກັນພີ່ນ້ອງເອີຍ. ອ້າຍຄູນນີ້ຮຽບຮ້ອຍເລີຍ. ໂອ້ ເກັ່ງຂະໜາດບໍ່? ຍອມຮັບ ຍອມຮັບເລີຍ. ນີ້ໄດ້ຊ່ວຍກັນຄົນລະໄມ້ຄົນລະມືເນາະ. ໂອ້ ມັນນັ້ນນະເນາະ. ມື້ໜຶ່ງມັນກໍໄດ້ຂອງລະ ເພາະວ່າມັນນັ້ນມັນບາງເດ້ເນາະ. ບາງລະ ບາງລະດີນະເນາະ. ຕັດແລ້ວກໍຊິແມ່ນຍົກຫ້າມອອກໄປພີ່ນ້ອງເອີຍ. ໂອ້ ອ້າຍຄູນນີ້ເກັ່ງພີ່ນ້ອງເອີຍ. ກິນຢູ່ລາວນະ ແຕ່ເຮັດວຽກໄດ້ໝໍນີ້ນະ. ກໍຍັງແຂນ ອັນຈາດ ກິນເຫຼົ້າແລ້ວລົບບໍ່ເຫັນໜ້າຫັ້ນນະ ດຽວນີ້ນະ. ຈັກເຮັດຈັ່ງໃດເນາະ ນ້ອງເນາະ. ສູ້ໆໄປດ້ວຍກັນເຮົາ ມີແຮງງານສູ້ຊ່ວຍກັນແລ້ວລະ. ອ້າຍຄູນຢາກໄດ້ບ່ອນໃດເຮືອນ? ຮະ? ຢາກເຮືອນເຂົາປຸກຢາກໄດ້ບ່ອນໃດ? ຢາກໄດ້ບ່ອນນີ້ ຫຼືວ່າຢາກໄດ້ບ່ອນພຸ້ນ? ບ່ອນນີ້ເນາະ ອ້າຍຄູນເລືອກເນາະ ເຂດນີ້ເນາະ. ເຂດນີ້ແຫຼະ ເລືອກ ຄູນເລືອກຕໍ່. ນ້ອງເດ້ ນ້ອງມັກບ່ອນໃດເຮືອນນະ? ບ່ອນເຮືອນນະ? ແປະອັນນຳກາງຫັ້ນນະ ແປະອັນແຍ່ລາວມາເບິ່ງເຮືອນ ຕໍ່ໄປຫັ້ນແລ້ວ. ນ້ອງຕ້ອງມັກ ນ້ອງຕ້ອງຢູ່ທາງກາງເນາະ. ໂດຍ. ເພາະວ່າຈະເບິ່ງທາງຊ້າຍທາງຂວາພ້ອມເນາະ. ແມ່ນໆ. ເພາະວ່າຄັນຢູ່ໂຊນພີ້ ໂອ້ ຈັກມັນມີຄົນຂີ້ລັກບໍ່ ອີ່ຫຍັງຕ່າງເນາະ ຫຼືວ່າຄົນອີ່ຫຍັງຕ່າງຢູ່ພຸ້ນນະເນາະ ເຮົາບໍ່ເຫັນຫັ້ນນະ ເຮົາຢູ່ທາງກາງເລີຍ. ຢູ່ຕະກາງ. ຢູ່ຕະກາງເນາະ. ເທົ່ານັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ. ດີໃຈພີ່ນ້ອງທີ່ມີຄົນມາຊ່ວຍວຽກຊ່ວຍງານເນາະ. ໂອ້ ໄດ້ເຄີຍໃໝ່ ສ່ຳກັບຖືກເລກຖືກເບີພີ່ນ້ອງເອີຍ. ໄດ້ນ້ອງເຄີຍມາຊ່ວຍງານນີ້ ອັນນີ້ເຮັດໝົດເດ້ນີ້ນະເນາະ. ນີ້ ຕົກຍຶດໝົດພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ໄດ້ດີ ໄດ້ດີ.